ນີ້ແມ່ນໄກ່ທີ່ຕິດເຊື້ອພະຍາດອະຫິວາ ເຊິ່ງສະແດງອາການໃນໄລຍະສຸດທ້າຍແລ້ວ ຫຼືວ່າໃນຂັ້ນຮຸນແຮງແລ້ວ. ເຊິ່ງຫຼາຍໆຄົນໄດ້ໃຫ້ຄຳເຫັນວ່າ ຕາຍແນ່ນອນ, ປົວແນວໃດກໍຕາຍ, ຖືວ່າບໍ່ມີໂອກາດລອດເລີຍ. ຂ້າພະເຈົ້າຄິດວ່າໄກ່ມັນກໍບໍ່ຕ່າງຫຍັງກັບຄົນນັ້ນແຫຼະ, ມັນກໍບໍ່ຢາກຕາຍຄືກັນເນາະ. ຄັນຊັ້ນລະກໍເລີຍຊິຕັດສິນໃຈປົວ. ສຳລັບການປິ່ນປົວໄກ່ໂຕນີ້, ຂ້າພະເຈົ້າຈະໃຊ້ຢາທີ່ຄິດຄົ້ນຂຶ້ນມາໃໝ່ເນາະ, ໂດຍການອີງໃສ່ຫຼັກການທາງວິທະຍາສາດດ້ານການຢາທີ່ມີຜົນຕໍ່ກັບສັດນີ້. ສຳລັບການປົວແມ່ນ ເຮົາຈະໃຊ້ສະແລງໂຕນີ້ເນາະ ເພື່ອວັດແທກເອົາປະລິມານທີ່ວ່າຕາມທີ່ຄວນຕ້ອງການທີ່ວ່າເຮົາວາງໄວ້ ກໍຄື 10 ຊີຊີເນາະ. ໂຕການປິ່ນປົວນີ້ແມ່ນເຮົາຈະໃຊ້ໃຫ້ກິນໂດຍກົງເລີຍ ໂດຍທີ່ບໍ່ມີການເຈືອຈາງ. ສ່ວນໂຕນີ້ແມ່ນຈະມີການເຈືອຈາງໃສ່ກັບນ້ຳເນາະ ໃນຂະໜາດທີ່ເໝາະສົມຕາມທີ່ວາງໄວ້. ແລ້ວເຮົາຈະກອກປາກເລີຍ. ສຳລັບນີ້ ດຳເນີນມື້ນີ້ກໍແມ່ນເລີ່ມເລີຍ. ຫຼັງຈາກປົວໄດ້ມື້ທີສອງ ຖືວ່າມີໂອກາດດີຂຶ້ນ ຕ່າງແຕ່ຍັງຈັກລ່ອຍ. ຕາເບິ່ງ ໂອເຄ ມືສົມບູນລະ ລ່ອຍ. ປົວໄດ້ມື້ທີສອງ ຖືວ່າດີຂຶ້ນຫຼາຍ. ພາຍຫຼັງໄດ້ຮັບການປິ່ນປົວມາໄດ້ເປັນເວລາ 42 ຊົ່ວໂມງ ສັງເກດເຫັນໄດ້ວ່າຍ່າງໄດ້ແລ້ວ ສັ່ນຂົນໄດ້ແລ້ວ ແຕ່ຍັງບໍ່ມີຄວາມສົນໃຈໃນດ້ານອາຫານ. ສຳລັບຜົນການປິ່ນປົວໃນມື້ທີສາມ ແມ່ນເຫັນໄດ້ຊັດເຈນວ່າອາການດີຂຶ້ນ ແບບເຫັນໆກໍຄືມັນຈະຍ່າງໄດ້ຊື່ນ ແລ້ວກໍເລີ່ມມີສະພາບອາການເປັນປົກກະຕິ. ແຕ່ຍັງບໍ່ທັນໄດ້ແຂງແຮງທາງດ້ານສົບເນາະ. ຕົວນີ້ແມ່ນ ເວົ້າງ່າຍໆກໍຄືຍັງບໍ່ສາມາດກິນອາຫານໂດຍຕົວເອງໄດ້.